ພາກສ່ວນກ່ຽວຂ້ອງຕິດຕາມກວດກາສາມໂຄງການກໍ່ສ້າງທາງ ແລະ ຂົວ ຢູ່ເມືອງຫົງສາ ໄດ້ຮັບແຫຼ່ງທຶນຈາກພາກເອກະຊົນ. ສະຖານີວິທະຍຸໂທລະໂຄ່ງເມືອງຫົງສາລາຍງານວ່າ ວັນທີ 23 ພຶດສະພາ 2025 ນີ້, ທ່ານ ພອນສະຫວັນ ໄຊສົມພັນ ເລຂາພັກເມືອງ, ທ່ານ ອ່ອນຈັນ ບຸນຍະວົງ ຮອງເຈົ້າເມືອງຫົງສາ ແລະ ພາກສ່ວນກ່ຽວຂ້ອງໄດ້ລົງຕິດຕາມຄວາມຄືບໜ້າການສ້ອມແປງຂົວນ້ຳແກນ 1 ແລະ ການສ້າງເສັ້ນທາງປູຢາງສອງຊັ້ນຢູ່ສອງບ້ານພາຍໃນເມືອງ. ໂອກາດນີ້, ທາງຄະນະໄດ້ລົງເບິ່ງໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນ ທາງຮ່ອມບ້ານເມືອງຫານ ມີລວງຍາວ 987 ແມັດ, ໜ້າທາງກວ້າງ 5 ແມັດ, ບໍລິສັດວິໄລພອນ 1818 ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ມີມູນຄ່າການກໍ່ສ້າງທັງໝົດ 2 ຕື້ 200 ລ້ານກວ່າກີບ, ມາຮອດປັດຈຸບັນສຳເລັດແລ້ວ 100 ເປີເຊັນ. ໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນ ທາງຮ່ອມບ້ານໂພນຈັນ ມີລວງຍາວ 569 ແມັດ, ໜ້າທາງກວ້າງ 5 ແມັດ, ບໍລິສັດໂຊກນະພາກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ມີມູນຄ່າກໍ່ສ້າງທັງໝົດ 1 ຕື້ 300 ລ້ານກວ່າກີບ, ເລີ່ມກໍ່ສ້າງໃນຕົ້ນເດືອນພຶດສະພາ 2025 ນີ້. ມາຮອດປັດຈຸບັນສຳເລັດແລ້ວ 45 ເປີເຊັນ, ຄາດວ່າການກໍ່ສ້າງຈະໃຫ້ສຳເລັດໃນເດືອນກໍລະກົດ 2025. ໂຄງການສ້ອມແປງປ່ຽນຖ່າຍຊິ້ນສ່ວນຂົວເບເລ ແລະ ກໍ່ສ້າງອາຄານຂ້າມຂົວນ້ຳແກນ 1 ບ້ານສີບຸນເຮືອງ ມີລວງຍາວທັງໝົດ 52 ແມັດ, ກວ້າງ 4.5 ແມັດ, ບໍລິສັດໂຊກນະພາກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ມີມູນຄ່າກໍ່ສ້າງທັງໝົດ 668 ລ້ານກວ່າກີບ, ເຊິ່ງໄດ້ເລີ່ມກໍ່ສ້າງໃນຕົ້ນເດືອນພຶດສະພານີ້. ມາຮອດປັດຈຸບັນສຳເລັດແລ້ວ 75 ເປີເຊັນ ແລະ ຄາດວ່າການກໍ່ສ້າງຈະໃຫ້ສຳເລັດໃນເດືອນກໍລະກົດ 2025. ທັງສາມໂຄງການແມ່ນນຳໃຊ້ແຫຼ່ງທຶນສະໜັບສະໜູນຈາກບໍລິສັດໄຟຟ້າຫົງສາຈຳກັດ.